ອົາ ພົບພໍ້ກັນກັບບ່າວແສນ ພີ່ນ້ອງເອີຍ ຕອນເວລາ 10 ໂມງເຄິ່ງເນາະ. ຕອນນີ້ກະກຳລັງຊິເດີນທາງໄປບ້ານໂນນສັນ ພີ່ນ້ອງເອີຍເນາະ. ທາງສາວບຸນເພິ່ນແຊັດມາວ່າປະມານ 11 ໂມງຫາ 12 ໂມງເດີວ່າຊັ້ນ ພີ່ນ້ອງເອີຍເນາະ. ທາງທີມງານ ຫຼືວ່າທາງບ່າວຕຽງເພິ່ນກຳລັງຊິເດີນທາງເຂົ້າໄປພູດຄຸຍເລື່ອງນີ້ແຫຼະ ພີ່ນ້ອງເອີຍເນາະ, ເລື່ອງທາງນ້ອງແຕນ້ອງໄລນີ້ແຫຼະເນາະ ໃຫ້ມັນແລ້ວມັນຈົບມື້ນີ້ ພີ່ນ້ອງເອີຍເນາະ, ແລ້ວກໍປິດຈັອບເລີຍ ພີ່ນ້ອງເອີຍເນາະ. ໂອ້ ເພາະວ່າທາງບ່າວຕຽງກໍກຳລັງເດີນທາງມາຮອດມື້ຄືນນີ້ເນາະ, ເພິ່ນມາຮອດຄືນນີ້ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ ພີ່ນ້ອງເດີເນາະ. ສະບາຍດີເດີ. ໂດຍ ມານຳກັນສາມຄົນມື້ນີ້ເນາະ. ສາມໜຸ່ມກຸ້ມໃຈ ສາມໜຸ່ມກຸ້ມໃຈ ກຸ້ມໃຈ. ຮຽກວ່າບ່າວຕຽງບໍ່ຈັກນະ ບໍ່ແມ່ນເນາະ. ມາກໍພໍດີ ມໍຈໍ ແລ້ວກໍໄດ້ ລາວມາຫາ ໄລ່ ກຳລັງຊິຂ້າມທາງ ພີ່ນ້ອງເອີຍເນາະ. ຫຼາຍເລີຍ ຂໍອະນຸຍາດແປັບໜຶ່ງ ລົດຫຼາຍດີນີ້. ກຳລັງຊິເດີນທາງໄປພຸ້ນແຫຼະ ພີ່ນ້ອງເອີຍເນາະ, ກໍໄປເປັນຫູເປັນຕານຳກັນນັ້ນແຫຼະເນາະ, ບໍ່ໄດ້ແບບວ່າອັນນັ້ນດອກ ພີ່ນ້ອງ. ເຮົາກໍໄປ ເອົ້າ ເມື່ອກີ້ນີ້ຖືກຕັດໄປ ພີ່ນ້ອງເອີຍເນາະ. ໂອ້ຍ ກຳລັງໄດ້ຂ້າມທາງຢູ່ ລົດກໍຫຼາຍມື້ນີ້ກໍໄດ້ ໄປເບິ່ງນຳກັນນັ້ນແຫຼະ ພີ່ນ້ອງເອີຍເນາະ, ໄປຫຼາຍໆຄົນ ມາແລ້ວກະວ່າມັນຊິເປັນແນວໃດເນາະ ບ່າວວຽດ. ແມ່ນ ບ່າວວຽດກໍຫ້ວຍ ບໍ່ໄດ້ໄປແຕ່ດົນແລ້ວບໍ່ເຈົ້າ ໄປວຽກ? ໂອ້ຍ ຮອດແລ້ວຈັກແຫຼະ 10 ມື້ 10 ມື້ບໍ່? ຖືວ່າດົນ ດົນຢູ່ ເປັນພໍສົມຄວນບໍ່? ແມ່ນ ພໍສົມຄວນຢູ່. ເລີ່ມຕົ້ນໃໝ່ມື້ນີ້. ກ່ຽວເຂົ້າກ່ຽວນ້ຳກໍຄືຊິແລ້ວແລ້ວລະວ່າບາດນີ້ເນາະ. ແລ້ວບາດນີ້ ຢ້ານບໍ່ໄດ້ໄປອັນລາວໃຕ້ນຳເຈົ້າໃດ໋. ບ່າວຕຽງວ່າມື້ນັ້ນຂ້ອຍກໍຍັງ ບ່າວຕຽງວ່າມື້ນັ້ນຂ້ອຍກໍຍັງປ້າວ່າ ເປັນຈັ່ງໃດ? ມັນໂຫດແທ້ວ່ານາ. ຫາວຈ້ອຍ ຫາວຈ້ອຍຢູ່ ແຕ່ວ່າທາງລາວເວົ້ານະ ຄືໂຫດແທ້ວ່າ. ລຸ້ນໄປ ຕຽມດອກຕຽມຢາໄປນຳວ່າຊັ້ນຕິ. ເພາະວ່າຂຶ້ນພູຂຶ້ນເຂົາວ່າຊັ້ນ ເນາະ 7-8 ຊົ່ວໂມງພຸ້ນ. ປາດໂທ້ ບໍ່ມີສັນຍານໂທລະສັບ. ໃຫ້ບໍ່ຈິດບໍ່ກິນນີ້. ເອົ້າ ເຮົາໄປກ່ອນລະ. ໄປ ຄ່ອຍໄປເນາະ ໄປເລື້ອຍເຮົາກະ. ບໍ່ຈິດກະບໍ່ຢູ່ໃນເຫດການ ພີ່ນ້ອງເອີຍເນາະ, ກະໄປຄືເກົ່າມື້ນີ້ເນາະ, ໄປນຳກັນຄືເກົ່າ ພີ່ນ້ອງເອີຍເນາະ. ກະບໍ່ຮູ້ວ່າມີໃຜແດ່ແລ້ວຊິໄປມື້ນີ້ເນາະ. ລຸ້ນເບິ່ງເນາະ ລຸ້ນໆເບິ່ງ. ອາດຈະມີຫຼາຍຄົນຢູ່ດອກ ຫຼາຍຄົນຢູ່ ໄປຫຼາຍຄົນແຫຼະຈັ່ງດີເນາະ ໄປຫຼາຍຄົນດີ ຕິດຕາມກັນ. ຕາມກັນ ແລ້ວກະມັນກະໄຄແດ່ຊີ້ນະ, ເພາະວ່າເຮົາກໍເຫັນຢູ່ແລ້ວວ່າເລື່ອງລາວມັນເປັນແບບໃດຫັ້ນນະເນາະ. ໄປເລີຍບໍ່ ຫຼືວ່າ ໄປເລີຍ ໄປຍັງເຮົາ ຮະ ໄປເລີຍ ນ້ຳມັນເຮົາກະ ເຕີມແລ້ວເນາະ ແມ່ນ ເຮົາກໍຄ່ອຍໄປເລື້ອຍນະ ຖ້າເພິ່ນ ເພາະວ່າຕອນນີ້ກໍຊິຮອດ 11 ໂມງແລ້ວເນາະ. ແມ່ນ 10 ໂມງ 40 ປາຍແລ້ວ. ໂດຍ ກະທາງສາວບຸນເພິ່ນກະຊິໄປຄືກັນມື້ນີ້ກະ ພີ່ນ້ອງເອີຍເນາະ, ເພາະວ່າລາວແຊັດມາບອກຢູ່ວ່າປະມານ 11 ໂມງຫາ 12 ໂມງເດີ ບ່າວແສນ ວ່າຊັ້ນ. ທາງເພິ່ນຊິເຂົ້າໄປພຸ້ນແຫຼະ ເຮືອນໃນບ້ານ ພໍ້ກັນຢູ່ເຮືອນໃນບ້ານເດີ ວ່າຊັ້ນເນາະ. ກະຕິດຕາມເບິ່ງກັນແຫຼະພີ່ນ້ອງ ວ່າເພິ່ນຊິມອບໃຫ້ໃຜເນາະ ເຮັດແບບໃດ ຕັດສິນໃຈແບບໃດ. ແຕ່ວ່າກະຍັງບໍ່ໄດ້ສຸດນຳບ່າວຕຽງດອກພີ່ນ້ອງເອີຍເນາະ, ກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າ. ເພາະວ່າຕາມທີ່ຖາມທາງບ່າວຕຽງມື້ນັ້ນນະ ລາວວ່າຖ້າວ່າໄດ້ໃບຊື້ຂາຍໃບຕາດິນມາແລ້ວຊີ້ນະ ໂດຍ ແລະຊິຊຸມສາຍອັນກັບຜູ້ໃຫຍ່ຫັ້ນນະ ໃຫ້ເພິ່ນເວົ້າ ເພິ່ນ ເຮົາກໍຄືເຮັດຂຽນມອບໃຫ້ໃຜກໍເພິ່ນຊິເວົ້າເອງຊີ້ນະ ໃຫ້ຜູ້ໃຫຍ່ເພິ່ນເວົ້າຄຸຍກັນເອງເນາະ. ໃຫ້ເພິ່ນເວົ້າເພິ່ນຄຸຍວ່າຊິໃຫ້ໃຜຊີ້ນະ. ມີແຕ່ຕິດຕາມເບິ່ງ ຄືເຮົາກໍເປັນຜູ້ຮັບຟັງພີ່ນ້ອງເອີຍເນາະ. ຮັບຟັງຫັ້ນແຫຼະພີ່ນ້ອງເອີຍ ວ່າເພິ່ນຊິ ເບິ່ງຊິເປັນຂອງຜູ້ໃດ ແລ້ວກໍຊິຕົກໃຫ້ໃຜວ່າຊັ້ນຊະ. ເພາະແລ້ວກໍເລື່ອງລາວແບບຊີ້ກໍ ໂອ້ ພີ່ນ້ອງເອີຍເນາະ ທີ່ຈິງແລ້ວກໍບໍ່ໄດ້ຢາກໃຫ້ມັນເກີດມັນຫຍັງເປັນແບບນີ້ດອກພີ່ນ້ອງ ແຕ່ວ່າເລື່ອງມັນເກີດໄປແລ້ວກໍເອົາ ເຮົາກໍແກ້ ຫຼືວ່າເຮັດໃຫ້ມັນແລ້ວເນາະ. ເຄຍໃຫ້ມັນຈົບວ່າຊັ້ນຊະເນາະ. ຫຼັງຈາກນັ້ນໄປກໍຄືຊິບໍ່ໄດ້ເຂົ້າໄປຖ່າຍຄລິບນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ດຽວມື້ນີ້ທາງບ່າວແສນກໍຊິແຊັດຖາມກ່ອນ ແຊັດຖາມທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ ເລື່ອງເງິນທີ່ວ່າຍັງຢູ່ນຳບ່າວແສນນັ້ນນະພີ່ນ້ອງເອີຍເນາະ. ຖືວ່າເອົາໃຫ້ນ້ອງເພິ່ນເລີຍ ກໍບ່າວແສນກໍຊິ ເອົາໃຫ້ເລີຍເນາະ ມອບໃຫ້ເພິ່ນມື້ນັ້ນເລີຍ. ຄັນວ່າເພິ່ນວ່າ ກະອີງຕາມທາງຜູ້ໃຫຍ່ເພິ່ນເນາະ ເພິ່ນຊິວ່າແນວໃດຊີ້ນະ. ຄັນເພິ່ນວ່າຈັ່ງໃດກະ ເຮົາກະບອກຕາມເພິ່ນ ເຮັດຕາມເພິ່ນບອກເນາະ ພີ່ນ້ອງເອີຍ. ເພາະວ່າຕໍ່ໄປນະ ກໍຊິວ່າຕໍ່ໄປເຮົາກໍຊິບໍ່ໄດ້ເຂົ້າໄປຖ່າຍຄລິບເລີຍເດ້. ເຮົາຈະບໍ່ໄດ້ເຂົ້າໄປຖ່າຍຄລິບແລ້ວ ເພາະວ່າທາງນັ້ນກະເພິ່ນຫ້າມແລ້ວເນາະ. ຄືໄດ້ຍິນ ແລ້ວ ທາງໃນບ້ານເພິ່ນກໍສັ່ງຫ້າມແລ້ວ ໃຫ້ຢຸດກ່ອນ ວ່າຊັ້ນ ຄືມື້ນີ້ກະ ຫາກມື້ນີ້ມັນຕ້ອງໄດ້ຖ່າຍແລ້ວວະເນາະ. ມັນກໍ ມັນບໍ່ໄດ້ມື້ນີ້ເນາະ ນີ້ຢູ່ແລ້ວມື້ນີ້ ຕ້ອງໄດ້ຖ່າຍ. ມື້ນີ້ມັນຕ້ອງໄດ້ຖ່າຍເດ້ພີ່ນ້ອງເອີຍ ເຮົາບໍ່ຖ່າຍກໍ ເຮົາກໍ ມັນກໍບໍ່ແລ້ວເດ້ເນາະ. ນັບແຕ່ມື້ນີ້ນະ ເລີ່ມແຕ່ມື້ນີ້ໄປ ເລີ່ມແຕ່ມື້ນີ້ແຫຼະ ຄືຈົບ ບໍ່ຕ້ອງຊິດເລີຍ. ມື້ນີ້ນະ ທາງເຂົານີ້ນະໄປເຄຍບັນຫາມັນຈົບ ວ່າຊັ້ນຊະ ຈົບຈາກມື້ນີ້ໄປແມ່ນບໍ່ໄດ້ແລ້ວບາດນີ້. ແມ່ນ ໂດຍ ເພາະເພິ່ນກໍເວົ້າຈະແຈ້ງເດ້ມື້ນັ້ນ. FC ຫຼາຍທ່ານເພິ່ນກໍຄອມເມັນມາ ອີ່ຕົນທາງບ່າວຕຽງ ພີ່ນ້ອງເອີຍເນາະ. ວ່າ ໂອ້ ທາງໄອ້ຕຽງລາວກໍເນາະ ຖືວ່າໂດນຫຼາຍເດ້ມື້ນີ້. ໂທ້ ຈັກຊິວ່າຈັ່ງໃດ ເຫັນແລ້ວກໍຄືວ່າແລ້ວ ຂ້ອຍວ່າຢູ່ ຂົນຈະລຸກບໍ່ຢູ່. ໄອ້ຂົນລຸກນີ້ແມ່ນວ່ານັ້ນແຫຼະ ມັນແບບ ໂອ້ ໂຕຫົວໜ້າແບບ ສິ່ງທີ່ຕອບແທນເນາະ ມັນຄືແບບເປັນແບບນັ້ນນະເນາະ. ເພິ່ນ ລາວໂລດໄປ ໃດມາ ລາວໂລດໄປຄຸຍໄປເວົ້າດີໆນະ ແຕ່ວ່າໄປເຮັດກັບລາວແບບນັ້ນເນາະ. ບໍ່ຕ້າເພິ່ນບໍ່ໄດ້ໄປບໍ່ມື້ນີ້ເນາະ? ບໍ່ຕ້າເພິ່ນວ່າຂົນເຂົ້າກ່ອນ ຂົນເຂົ້າ ຂົນເຂົ້າ ຂົນເຂົ້າລາງ ປັ່ນເຂົ້າ ເລື່ອງໂຕະເລື່ອງຕັ່ງເດ້ ສະລາວຄຸຍກັນໄດ້ກັບທາງ ວ່າເດີ ແລ້ວລະບໍ່ເນາະ ເພິ່ນຊິໄປເອົາ ເພິ່ນຊິໄປເອົາມາບໍ່ ຫຼືວ່າແນວໃດເນາະ? ໂຕນີ້ກໍຍັງບໍ່ທັນໄດ້ຮູ້ເນາະ ບ່າວວຽດເນາະ. ແມ່ນ ຍັງບໍ່ທັນຮູ້ດອກໂຕນີ້. ເພາະວ່າເຫັນລາວເອົາເລື່ອງຕັ່ງເລື່ອງໂຕະອະໄລໄປຈັ່ງເນາະ ວ່າຊິໄປເອົານະ ກໍເປັນທາງຜູ້ໃຫຍ່ເພິ່ນນັ້ນແຫຼະບອກອັນນັ້ນກໍໄດ້ເນາະ. ກໍລໍລຸ້ນເບິ່ງທາງໝໍຕາເພິ່ນພຸ້ນແຫຼະໂຕນະ. ຫາກເພິ່ນກໍບໍ່ເປັນຫຍັງລະວ່າເນາະ ເພາະວ່າລາວກໍຄຸຍກັນຢູ່ກັບອັນນ້ອງໄຊຫັ້ນນະເນາະ. ເຫັນເພິ່ນໄປແຊັດຫາກັນຢູ່ຫັ້ນນະ ກໍຊິຄຸຍຫຍັງກັນລຽບຮ້ອຍແລ້ວກໍຈັ່ງເຂົ້າໄປເອົາ ມັນຈະບໍ່ມີບັນຫາຫຍັງກັນເນາະ. ໂດຍ ເນາະ ວ່າຊິວ່າ ເອົາ ຈັ່ງຊີ້ພີ່ນ້ອງເອີຍ ເຂົ້າໄປເອົາກໍຄືເວົ້າແຫຼະ ຄັນວ່າເອົາກໍເພິ່ນກໍບໍ່ໄດ້ໃຫ້ຖ່າຍຄລິບຖ່າຍຫຍັງອີກຊີ້ນະ. ມີແຕ່ຖ້າຕິດຕາມເບິ່ງທາງບໍ່ຕ້າໂຕນີ້ ລຸ້ນເບິ່ງ ລຸ້ນເບິ່ງ ວ່າຊິເປັນແນວໃດວ່າຊັ້ນຊະ. ເຮົາວ່າໂຕນີ້ເຮົາກໍຍັງບໍ່ຮູ້ຄືກັນນະ. ຍັງບໍ່ຮູ້ພີ່ນ້ອງເອີຍ. ແປກແທ້ ລົດຄັນນີ້ຄືຢາກລົງຄອງວ່ະ. ຮະ? ເພິ່ນຢາກຫຼີກເຮົາເດ້. ບໍ່ ແລ່ນແຄມແບບ ອ້າວ ໂອ້ ຫຼາຍຄັນແທ້ນີ້. ຈະອີກ ບ່າວຈິດກະມາພີ່ນ້ອງເອີຍເນາະ ມື້ນີ້ກໍໄດ້ ລາວກຳລັງຕາມມາ. ໂອ້ຍ ບໍ່ຮູ້ວ່າຊິຈົບແບບໃດເດ້ພີ່ນ້ອງເອີຍເນາະ ລຸ້ນແຮງອີ່ຫຼີ. ຄືທາງເຮົາກໍລຸ້ນແບບດຽວກັນກັບທາງ FC ຫັ້ນແຫຼະເນາະ. ແມ່ນ ຍັງບໍ່ໄດ້ຮູ້ຫຍັງ ຊິເວົ້າຫຍັງໄປຫຼາຍກະຢ້ານມັນບໍ່ຖືກກໍໄດ້. ໄດ້ເດ້ ຕ້ອງໄປເບິ່ງ. ຊິເວົ້າຫຍັງໄປແລ້ວນີ້ ມັນບໍ່ແມ່ນຊີ້ນະ ຕ້ອງໄປເບິ່ງຕົວຈິງນຳກັນໂຕນີ້ພີ່ນ້ອງເອີຍ. ເພາະວ່າ FC ເພິ່ນກໍລຸ້ນມາເດ້ ລຸ້ນຢູ່ຕອນນີ້ນະ ວ່າຊິຈົບແບບໃດ ເຄຍແບບໃດຫັ້ນນະ. ກໍເປັນເຄສທີ່ວ່າ FC ລໍຄອຍເນາະ ລໍລຸ້ນນຳກັນວ່າ ລຸ້ນເດ້ ເປັນວ່າຊິຈົບຈັ່ງໃດຫັ້ນນະເນາະ ເລື່ອງລາວເກີດຂຶ້ນ. ຄືທາງບໍ່ຕຽງລາວກໍຢາກເຄຍໃຫ້ມັນແລ້ວມັນຈົບ ລາວກໍຢາກໄປວຽກໃໝ່ນຳແດ່ຊີ້ນະ. ເພາະວ່າເຄສທີ່ວ່າທີ່ຍັງລໍການຊ່ວຍເຫຼືອກໍຍັງຫຼາຍພີ່ນ້ອງເອີຍເນາະ. ເພາະວ່າກໍຍັງບໍ່ທັນໄດ້ແລ້ວໂຕນີ້ເດ້ ກໍຍັງບໍ່ໄດ້ໄປ ລາວກໍໄດ້. ລົດຄືຕາມຫຼັງກັນຫຼາຍ ເອົາມາກ່ຽວເຂົ້າບໍ່? ບໍ່ແມ່ນນະ. ເອົາ ຄືຖອຍແລ້ວ. ເອົ້າ ໂອ້ ລົດຕຳຫຼວດມັນອອກມາພຸ້ນເດ້ ຂ້ອຍຈື່ຢູ່ຄັນນີ້ນະ. ເອົາມາລັດບໍ່? ແມ່ນໆ. ໂອ້ ເພິ່ນ ໂອ້ ຕຳຫຼວດເອົາມາລັດ. ລົດຕຳຫຼວດເພິ່ນໄລ່ແມ່ນບໍ່? ຕຳຫຼວດໄດ້ນີ້ເນາະ. ແມ່ນ. ຈັ່ງພໍ ແຫຼະ ຂັບອອກມາລັດໜ້າເລີຍ ເນາະ. ແມ່ນ. ເນາະ ຂ້ອຍກໍຕົກໃຈເດ້ ກິນລືມກັບກ້ອງໃຫ້ພີ່ນ້ອງເບິ່ງກິນນີ້ເນາະ. ໂອ້ຍ ເປັນຫຍັງຄືວ່າ ມັນຈະວ່າຢູ່ຫັ້ນບໍ່ຈັກ ເຮົາ ແມ່ນໆ ປ້ອມຢູ່ຫັ້ນແຫຼະ ປ້ອມມັນກໍບອກຫັ້ນແຫຼະ. ກໍເລີຍເສຍຫຼັກໄປເລີຍກິນນີ້ພີ່ນ້ອງເອີຍເນາະ. ຈັກວ່າໄປຮອດໃສລະກິນນີ້ ລືມແລ້ວ ລືມແລ້ວ ເນາະ. ໂອ້ຍ ນະ ບໍ່ເປັນຫຍັງ ເອົາໃໝ່ ເອົາໃໝ່. ຕາມເບິ່ງ ຕິດຕາມເບິ່ງເດີພີ່ນ້ອງເດີ. ເບິ່ງທາງນຳພີ່ນ້ອງ ກຳລັງເດີນທາງໄປ ທາງກໍກະໂລກໂຈກເຈກ ມັນສັ່ນໜ້ອຍໜຶ່ງເດີພີ່ນ້ອງເອີຍ. ພໍ່ຕຽງມາຮອດຈັກໂມງມື້ຄືນນີ້? ເດິກເຕີບ. ເຮົາ ຊາເຮົາມາແຕ່ພຸ້ນນະ ມາແຕ່ປາກເຊນະ ປະມານ ເຮົາມາປະມານ 7 ໂມງນີ້ ມາຮອດບ້ານເຮົານະປະມານທ່ຽງພຸ້ນໃດ໋. ທ່ຽງຄືນບໍ່? ຄືວ່າແລ້ວກໍອີງຕາມເຮົາຂັບລົດນັ້ນແຫຼະ ອີງຕາມວ່າຂັບລົດໄວຊ້າ ທາງ ຖະໜົນທາງແດ່ ຖະໜົນກໍໂອເຄຢູ່ບໍ່ເນາະ ດຽວນີ້ເນາະ. ມືດຝົນຊິຕົກບໍ່ບາດນີ້ເນາະ? ຄືຢູ່ແລ້ວ ກໍວ່າຄຶ້ມ ຄືຢູ່. ຕອນແລກນະ ຕອນແລກມື້ນີ້ນະ ບ່າວແສນວ່າຊິໄປຫານ້ອງບຸນທະວີ ແລ້ວກະຊິເລີຍໄປບ້ານແມ່ລູກຫ້າ ພີ່ນ້ອງເອີຍເນາະ. ຄືແບບວ່າ ບຸນທະວີບໍ່ໄດ້ໄປແຕ່ດົນເດ້. ບໍ່ໄດ້ໄປແຕ່ດົນນະບໍ່? ດົນແລ້ວ. ດຽວນີ້ ຕັ້ງແຕ່ເບິ່ງ ເຂົ້າລາວຍັງຂຽວ ວ່າຊິຊື້ກວດໄປໃຫ້ລາວຕະກີ້ ໂຫ ໄປບໍ່ຢູ່ລົດ ບໍ່ໄດ້ໄປເລີຍບາດນີ້. ຕອນແລກນະ ວ່າຊິໄປບ້ານນ້ອງບຸນທະວີ ແລ້ວກໍຊິໄປຄຸຍລາຍການໄມ້ອັນເຮືອນແມ່ລູກຫ້າຫັ້ນ. ແລ້ວກະບາດນີ້ພໍດີທາງສະບຸນເພິ່ນແຊັດມາວ່າ ທາງບ່າວຕຽງເພິ່ນຊິໄປຄຸຍອັນນີ້ບໍ່ ວ່າຊັ້ນນະ ໄປຄຸຍເລື່ອງນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍວ່າ ເອົ້າ ຊັ້ນກະຊິເຂົ້າໄປນຳກັນກ່ອນນີ້ນະພີ່ນ້ອງເອີຍເນາະ. ໂດຍ ໂດຍ. ຊິເຂົ້າໄປນຳກັນກ່ອນ ເພາະວ່າທາງບ່າວແສນນີ້ກໍມີຢູ່ເດ້ພີ່ນ້ອງເອີຍເນາະ ງົບສົມທົບທີ່ວ່າຊື້ດິນຕອນເລີ່ມທີ່ວ່າຊິຊື້ດິນຫັ້ນນະ ແຕ່ວ່າບໍ່ຮູ້ວ່າເທົ່າໃດພີ່ນ້ອງເອີຍ ກໍລືມແລ້ວເນາະ ກໍລືມແລ້ວ ຫຼາຍປີເນາະ ກໍລືມແລ້ວ ຫຼາຍ ຫຼາຍພາດຫຼາຍປີ ມັນຫຼາຍ ລືມແລ້ວເນາະ ແຕ່ວ່າເຮົາກໍຍັງສາມາດຄົ້ນເຂົ້າໄປເຊັກເບິ່ງໄດ້. ແມ່ນ ໃນຄລິບ ໃນຄລິບນີ້ບໍ່ລືມດອກ. ແມ່ນໆ ໃນຄລິບນີ້ບໍ່ລືມ ແຕ່ວ່າເຮົາກໍຍັງຄົ້ນເຂົ້າໄປເບິ່ງໄດ້ຊີ້ນະພີ່ນ້ອງເອີຍ. ແມ່ນ ເຖິງມັນຈະຜ່ານໄປຫຼາຍປີກໍຕາມ ແຕ່ວ່າມັນຍັງມີຄລິບຢູ່ນະ. ແຕ່ຈື່ຫົວຂໍ້ແລ້ວແມ່ນ ດົນປານໃດກໍແມ່ນເຫັນຄືເກົ່າ. ມີຢູ່ພີ່ນ້ອງເນາະ ເພາະວ່າເລື່ອງສົມທົບ ແຕ່ວ່າສ່ວນນ້ອຍທາງບ່າວແສນນີ້ມີ ກໍບໍ່ໄດ້ຫຼາຍສ່ຳທາງອັນບ່າວຕຽງ ຫຼືວ່າທາງສາວບຸນ ບ່າວຈັນດອກພີ່ນ້ອງເນາະ ກໍມີເປັນອີກສ່ວນໜຶ່ງ ແຕ່ວ່າທາງຜູ້ໃຫຍ່ເພິ່ນກໍບໍ່ໄດ້ຕິດຕໍ່ ຫຼືວ່າຖາມອີ່ຫຍັງມາດອກທາງບ່າວແສນເນາະ ແຕ່ວ່າເຮົາກໍເຂົ້າໄປເບິ່ງນຳກັນຊີ້ນະ ໃຫ້ FC ເພິ່ນເບິ່ງເນາະ. ກໍເຂົ້າໄປເບິ່ງນຳກັນພີ່ນ້ອງເອີຍ ກໍໄດ້ທາງສາວບຸນລາວວ່າ ອັນ ເພິ່ນຊິໄປເຄຍມື້ນີ້ ທາງບ່າວແສນກໍເລີຍປ່ຽນເສັ້ນທາງໃໝ່ມື້ນີ້ເນາະ ປ່ຽນເສັ້ນທາງໃໝ່. ຕອນແລກນະຄິດວ່າຊິໄປພຸ້ນແຫຼະມື້ນີ້ ທາງນັ້ນກະ ທາງນັ້ນກັບທາງໃນບ້ານເພິ່ນກະຍັງກ່ຽວເຂົ້າຢູ່ເດ້ ເພິ່ນຍັງກ່ຽວເຂົ້າຢູ່ນະ ຍັງຂົນເຂົ້າ ຍັງຝົນຕົກ ກໍເລີຍຍັງບໍ່ທັນໄດ້ຈົດລາຍການໃໝ່ໃຫ້ພີ່ນ້ອງເອີຍເນາະ. ເລື່ອງເຮືອນແມ່ລູກຫ້າກະຢູ່ໃນລະຫວ່າງການດຳເນີນການຢູ່ເນາະ ຕິດຕາມເບິ່ງໄປເລື້ອຍແຫຼະ ຄ່ອຍເຮັດຄ່ອຍເປັນໄປພີ່ນ້ອງເອີຍ. ຄືບ່າວແສນເວົ້າແຫຼະ ມັນກໍຍັງບໍ່ທັນໄດ້ມີຄົບເດ້ ຍັງບໍ່ທັນໄດ້ມີຄົບເບິດທຸກຢ່າງ ເລື່ອງງົບຫັ້ນນະ ກໍມີເປັນບາງສ່ວນຢູ່ເນາະ ແຕ່ວ່າກໍຖ້າວ່າທ່ານໃດທີ່ຢາກສົມທົບຊ່ອຍ ກໍທາງບ່າວແສນຍິນດີພີ່ນ້ອງເອີຍເນາະ ສົມທົບກ່ອນເຂົ້າມາໄດ້ພີ່ນ້ອງເອີຍເນາະ. ຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເລື່ອງການຊ່ວຍເຫຼືອເນາະ ກັບຄອບຄົວໃດທີ່ວ່າເກີດບັນຫາ ອັນນີ້ກໍແມ່ນໃຫ້ເຮົາແຍກແຍະຫັ້ນນະພີ່ນ້ອງເອີຍເນາະ ເພາະວ່າດຽວຄົນດີໆ ດຽວເພິ່ນຊິບໍ່ໄດ້ຮັບໂອກາດຫັ້ນນະ ກໍຄືຄົນທີ່ບໍ່ດີກໍເຮົາກໍຕັດໄປຫັ້ນນະ ຄົນທີ່ວ່າຕ້ອງການຄວາມຊ່ວຍເຫຼືອອີ່ຫຼີກໍຍັງມີຢູ່ຫັ້ນນະພີ່ນ້ອງເອີຍເນາະ. ເຮົາລວມກັນກໍບໍ່ໄດ້ອີກແມ່ນບໍ່ລະ ຄັນເຮົາຕ້ອງແຍກແຍະອອກກັນວ່າ ເພິ່ນກັບຄອບຄົວນີ້ເພິ່ນກໍຍັງຕ້ອງການຄວາມຊ່ວຍເຫຼືອຢູ່ຊີ້ນະ. ກໍເລີຍແບບວ່າກໍຊ່ອຍຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບາງທ່ານເພິ່ນກໍຍັງຢາກຊ່ອຍຄືເກົ່າຊີ້ນະເນາະ. ຄືຄອບຄົວນັ້ນກໍມັນກໍຊິໄປກ່ຽວຂ້ອງກັນກໍບໍ່ໄດ້ຊີ້ນະ ແຕ່ວ່າເຮົາກໍບອກ ຫຼືວ່າແນະນຳເພິ່ນເພີ່ມເຕີມຕື່ມອີກຫັ້ນແຫຼະເນາະ ອັນໃດທີ່ວ່າມັນບໍ່ສົມຄວນ ອັນໃດທີ່ວ່າບໍ່ນັ້ນກໍເຮົາກໍບໍ່ໃຫ້ເພິ່ນເຮັດຊີ້ນະ. ທີ່ຜ່ານມາກໍຄືເວົ້າແຫຼະ ແຕ່ພີ່ນ້ອງ ແຕ່ລະຄອບແຕ່ລະຄົວກໍ ມັນກໍເຮັດໃຫ້ເຫັນຫຼາຍຢ່າງຫຼາຍແນວຢູ່ ແຕ່ວ່າກໍຊິຄ່ອຍບອກ ຄ່ອຍແນະນຳເພິ່ນໄປເພີ່ມເຕີມອີກເນາະ. ແຕ່ຄອບຄົວເປັນໄປໄດ້ ເຮົາກໍບໍ່ຢາກໃຫ້ມັນເປັນຫັ້ນແຫຼະພີ່ນ້ອງເອີຍ ແຕ່ ແຕ່ລະຄອບແຕ່ລະຄົວທີ່ເຮົາຊ່ອຍໄປກໍໄດ້. ໂອ້ ມັນເປັນມາ ຍາກໆນະເນາະ ແບບຜູ້ທີ່ຕົກທຸກໄດ້ຍາກ ແບບລໍການຊ່ວຍເຫຼືອອີ່ຫຼີ ບັດຈັ່ງໃດມັນກໍຊິຫ່າງຫາຍໄປອີກ. ໂດຍ. ບາງທີມີຜູ້ໃຫຍ່ເພິ່ນຢາກຊ່ອຍຜູ້ນີ້ ກໍຢ້ານເປັນຄືຜູ້ນີ້ອີກເດ້ ບາດນີ້. ກັງວົນບໍ່? ເປັນອັນກັງວົນອີກເດ້. ຊ່ອຍໄປ ແລ້ວທາງບໍ່ຕຽງ ມັນກໍ ທາງບໍ່ຈິດຖາມ ໃຈໄດ້ ທາງບໍ່ຈິດຖາມຄວາມຮູ້ສຶກບໍ່ຕຽງຢູ່ມື້ນະ ເປັນຈັ່ງໃດອ້າຍວ່າ ອັນໃນມື້ນັ້ນວ່າຊັ້ນນະ. ໂດຍ. ບໍ່ຕຽງວ່າ ໂອ້ ວ່າມັນກໍ ຫວຍລາວວ່າ ມັນກໍວູບ ຫຼົ່ນລົງເບິດແລ້ວລາວວ່າ. ຈາກ 100 ກໍຊິໄດ້ຢູ່ຫວ່າງ ຫຼົ່ນລົງເບິດ ແບບວ່າເຮົາຕັ້ງໃຈໄປຊ່ອຍເຂົາແລ້ວ ເຂົາເຮັດກັບເຮົາ ເຂົາເຮັດກັບເຮົາແບບຊີ້ນະ ແບບມັນກໍເລີຍເປັນແບບວ່າ ໂອ້ ບໍ່ຢາກຊ່ອຍໄປເລີຍຊີ້ນະ ລາວວ່ານະ ບໍ່ຢາກຊ່ອຍ ບໍ່ຢາກອັນ ແບບເຮັດໃຫ້ເຮົາບໍ່ຢາກຊ່ອຍໄປເລີຍຊີ້ນະ. ເຮັດໃຫ້ ມັນກໍຊິລັງເລເດ້ເນາະ ຫຼືວ່າແບບມີຄວາມກັງວົນໃຈແມ່ນບໍ່ແຫຼະ? ຖ້າເຮົາຈະໄປຊ່ອຍກັບຄອບຄົວໃດຄອບຄົວໜຶ່ງ ກໍເລີຍຄິດວ່າ ຕັ້ງສະຕິໄດ້ ແບບວ່າ ມັນກໍບໍ່ກ່ຽວກັນວ່າຊັ້ນນະ ແຍກແຍະໄດ້ ແບບວ່າຄົນທີ່ຍັງຕ້ອງການຄວາມຊ່ວຍເຫຼືອອີ່ຫຼີກໍມີຢູ່ຊີ້ນະ ເຮົາຊິໄປເໝົາລວມກັນເລີຍກໍບໍ່ໄດ້ເນາະ. ແນວນັ້ນແຫຼະພີ່ນ້ອງເອີຍ. ເອົາ ຢ່າງໃດກໍແລ້ວແຕ່ເດີພີ່ນ້ອງເດີເນາະ ມື້ນີ້ກໍໄປເຄຍໂຕນີ້ໃຫ້ມັນຈົບກ່ອນພີ່ນ້ອງເອີຍເນາະ. ເວົ້າກັນໄປກັນມາ ວົນໄປວົນມາແຫຼະພີ່ນ້ອງເອີຍ. ຖ້າໄປເບິ່ງຕົວຈິງພຸ້ນແຫຼະບາດນີ້ເນາະ. ຂອງແທ້ໂລດມື້ນີ້ພີ່ນ້ອງເອີຍ. ຖ້າວ່າບໍ່ມີຫຍັງຜິດ ຫຍັງເກາະ ຜິດພາດບໍ່? ຜິດພາດຫຍັງນະ ບໍ່ໄດ້ກໍ ບໍ່ມີການປ່ຽນແປງ ຖືວ່າມື້ນີ້ກໍໃຫ້ມັນຈົບເນາະ. ພີ່ນ້ອງຕິດຕາມເບິ່ງເນາະ. ໄປຊະພີ່ນ້ອງເອີຍ ທາງບໍ່ແສນກໍຊິຂໍລາໄດ້ແລ້ວບາດນີ້ເນາະ. ຂັບລົດກ່ອນພີ່ນ້ອງເອີຍ ມືດຟ້າມືດຝົນຊ້ຳ ໂອ້ຍ ຫຼາຍຄູ່ຫຼາຍຄົນກໍແນ່ ຍັງກ່ຽວເຂົ້າເປື້ອຢູ່. ປ້າ ລາວຕັດຄັກແທ້ເນາະ. ເຂົ້າແບບ ເຂົ້າເພິ່ນແບບບໍ່ສູງເກີນໄປເນາະ. ວ່າຊິປູກອ້ອຍອີກບໍ່ນີ້ກະ? ປູກອ້ອຍເນາະ. ປູກແລ້ວ ມັນປູກແລ້ວ. ກຳລັງຊິປູກກໍມີ ກຳລັງຊິຕັດກໍມີເນາະ. ມັນຈະດີແລ້ວແລ້ວບໍ່ບັດນີ້ເຈົ້າ? ຍັງແຕ່ຮຸບ. ອໍ ຮຸບມື້ນີ້ກໍແລ້ວ. ຮຸບ. ແມ່ນ. ຍັງແຕ່ຮຸບເນາະ. ຮຸບ. ບໍ່ໄດ້ມັດ? ມັດຄືກັນ ມັດກັບຮຸບມື້ນີ້. ຄົນອ່ານໄດ໋ ຮຸບນີ້ຄືບໍ່ໄດ້ມັດເດ້. ເອົາມັດ ແຕ່ວ່າຈະ ແຕ່ບໍ່ໄດ້ ບໍ່ຖືກໄດ໋. ຂົນບໍ່? ແມ່ນ ມັດແລ້ວຂົນຂຶ້ນເລີຍ. ມັດກັບຂົນຊະ. ເພາະວ່າຫາກະກ່ຽວວານນີ້ເດ້. ກ່ຽວແຂ່ງໄວ້ຝົນລິນໆ ແຂ່ງເລີຍວານນີ້ ນິດໜຶ່ງ. ຕົກລິນໆເນາະ. ແມ່ນ. ຕົກດິນກໍໃສ່ເລີຍ. ໃສ່ເລີຍນະວານ. ດຽວບໍ່ວຽດ ຄືວ່າວຽດເວົ້ານະ ຢ່າມີພາຍຸເຂົ້າມາອີກວ່າຊັ້ນ. ເຈັບ ໂອ້ ຢູ່ ເຂົ້າຕົວ ອອກ ຊິຫວ່ານກ້າແລ້ວບັດ ເຂົ້າຕົວອອກງອກ ໂອ້ຍ ເສຍນ້ຳ. ຄືວ່ານຳເຂົ້າມັນລົ້ມເລີຍ. ລົ້ມເດ້ ມັນຖືກນ້ຳມັນກໍອອກແລ້ວ. ແມ່ນ ເສຍນ້ຳ. ປີນີ້ຖືວ່າ ໂອ້ ສຸດແຫຼະປີນີ້ ເຮັດ ເນາະ. ຕອນລຳນີ້ ຕອນລຳນີ້ກໍ ປ້າ ນ້ຳສົ່ງໃຫ້ຕະຫຼອດຢູ່ ໂອເຄ ຕອນລຳນີ້ ໄດ້ເລື່ອງ. ເປັງບໍ່ຕົກນະ ນ້ຳກໍໄດ້. ແມ່ນ. ບັດນີ້ ຕອນກ່ຽວບໍ່? ກ່ຽວກໍຍັງໄດ້ຢູ່. ເປັງບໍ່ຕົກອີກຄືເກົ່າ. ເປັງບໍ່ຕົກຄືເກົ່າບໍ່? ໂອ້ຍເນາະ ຕົກຮອດເດືອນ 6 ພຸ້ນກວ່າເນາະ. ເຮັດນາຕໍ່ແລ້ວເນາະ. ເຮັດນາຕໍ່ແລ້ວເປັນຫຍັງເນາະ. ໂອ້ຍ ໂຍ ເວົ້າໄປຊັ້ນແຫຼະພີ່ນ້ອງເອີຍເນາະ ແນວບໍ່ຢຸດຈັກເທື່ອເນາະ. ແມ່ນ. ອັນນ່າ ເວົ້າວ່າກໍຍັງຕົກຢູ່ຫັ້ນນະ ເຫັນບໍ່? ນະ ລົງມິດແລ້ວໃດ໋. ແມ່ນນະ ເຫັນບໍ່? ເວົ້າທັນຂາດຄຳ. ຮອດບ້ານນາຊາຍພີ່ນ້ອງເອີຍ. ເຄິ່ງທາງແລ້ວເນາະ. ເຄິ່ງທາງ ເຄິ່ງທາງ. ເອົ້າ ສະຫຼຸບພໍ່ລາວບໍ່ໄດ້ມາເດ້ເນາະ. ພໍ່ບໍ່ໄດ້ມາ. ອໍ ອາດຈະໄປເອົາເອກະສານ ແລ້ວກະມາ. ຢູ່ໄກດີເນາະ. ມາແຕ່ນອກ. ບໍ່ຕຽງລາວກໍໄປຈົນພໍ້ ຈົນພໍ້ພີ່ນ້ອງເອີຍ. ໄປເຮັດງານຢູ່ຫັ້ນນະ ບັດແລ້ວ ຄືໄປຢູ່ແບບນັ້ນເນາະ ບໍ່ໄດ້ກະ ເຕົາຖ່ານ ຫຼາຍເຕົາຖ່ານເນາະ. ໄປຈົນຮອດ ໂອ້ ໄກເຕີບໜຶ່ງຢູ່ ນອນຄືນໜຶ່ງລາວກໍເນາະ ວ່າຕຽງກະ ແມ່ນໄປຮອດນ້ອງແຕແລ້ວກໍບໍ່ໄດ້ຢຸດນະ ໄປຮັບນ້ອງແຕແລ້ວກໍໄປເລີຍນະ ວ່າກັນນີ້ເນາະ. ແມ່ນ. ມື້ກ່ອນນະ ມື້ລາວໄປນະ. ແມ່ນ. ພໍ້ກັນຢູ່ມື້ນັ້ນພີ່ນ້ອງເອີຍ ມື້ລາວຊິໄປນະ. ເພາະວ່າຕຽງມັນຢູ່ ມື້ເພິ່ນຊິເດີນທາງໄປ ໄປຮັບເອົານ້ອງແຕນະ ເພາະລາວຢູ່ປ້ຳ ປຕທ ນະ ເພາະລາວຢູ່ຫັ້ນ ແລ້ວກໍຄຸຍກັນເລັກນ້ອຍ ແລ້ວກໍພາກັນແຍກທາງກັນໄປພີ່ນ້ອງເອີຍ. ໄປ ທາງບໍ່ແສນຂໍໂຕໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງ ບິດທຸກຜູ້ທຸກຄົນເນາະ. ຄຳເວົ້າຄຳຈາໃດເວົ້າຜິດພາດຈັ່ງໃດກໍຂໍໂທດຂໍອະໄພ ເວົ້າບົນໄປບົນມາ ພີ່ນ້ອງເອີຍເນາະ. ຖ້າໄປເບິ່ງຕົວຈິງມື້ນີ້ພຸ້ນແຫຼະ. ອັນນີ້ເຮົາກໍອັບເດດຄວາມຄືບໜ້າເນາະ ໃນລະຫວ່າງທີ່ເຮົາຊິເດີນທາງໄປ ພີ່ນ້ອງເອີຍ. ພົບພໍ້ກັນພຸ້ນແຫຼະເນາະ ຊ່ວງຕອນເພື່ອແລ້ວວຽກແລ້ວງານກະ ໂອ້ ຈັກຊິແລ້ວງ່າຍຫຼືແລ້ວໄວ ກະຕິດຕາມນຳກັນເບິ່ງອີກ. ຍັງເວົ້າກ່ອນບໍ່ໄດ້ອີກ ໂຕນີ້ກໍໄດ້ເນາະ. ຕົວຈິງນຳກັນ ພີ່ນ້ອງເອີຍ. ເອົາ ລຳລາໄປກ່ອນ ສະບາຍດີເດີ ພີ່ນ້ອງເດີ. ໂດຍ.